ຍາດໂຍມທັງຫຼາຍ, ມີສິ່ງທີ່ເຮົາບໍ່ສາມາດປ່ຽນແປງໄດ້, ນັ້ນກໍຄືຜົນຂອງກຳທີ່ເຄີຍເຮັດມາ. ຖ້າຫາກວ່າເຄີຍເຮັດກຳທີ່ຈະໃຫ້ຜົນເປັນທຸກ, ເມື່ອກຳນັ້ນສົ່ງຜົນກໍຈະໄດ້ຮັບທຸກ. ຖ້າຫາກວ່າເຄີຍເຮັດກຳທີ່ຈະໃຫ້ຜົນເປັນສຸກ, ເມື່ອກຳນັ້ນສົ່ງຜົນກໍຈະໄດ້ຮັບຄວາມສຸກ. ພະພຸດທະອົງຈຶ່ງຊົງສະແດງໄວ້ ໃຫ້ເຮົາພິຈາລະນາດີໆ ກ່ອນແຕ່ເຮົາຊິເຮັດຫຍັງລົງໄປ, ບໍ່ວ່າທາງກາຍ, ທາງວາຈາ ຫຼື ທາງໃຈ, ວ່າສິ່ງທີ່ເຮົາຊິເຮັດເປັນໄປເພື່ອບຽດບຽນຕົນເອງບໍ່? ເປັນໄປເພື່ອບຽດບຽນຜູ້ອື່ນບໍ່? ມີທຸກເປັນຜົນ, ມີທຸກເປັນກຳໄລບໍ່? ຫຼືວ່າສິ່ງທີ່ເຮົາເຮັດລົງໄປບໍ່ເປັນໄປເພື່ອບຽດບຽນຕົນ, ບໍ່ເປັນໄປເພື່ອບຽດບຽນຜູ້ອື່ນ, ມີສຸກເປັນກຳໄລ, ມີສຸກເປັນຜົນ. ຖ້າຫາກວ່າເຮົາຮູ້ດີແລ້ວ, ເຮົາກໍຄວນເລືອກເຮັດໃນສິ່ງທີ່ບໍ່ບຽດບຽນຕົນເອງ, ບໍ່ບຽດບຽນຜູ້ອື່ນ ແລະ ກໍມີສຸກເປັນກຳໄລ, ມີສຸກເປັນຜົນ, ຈຶ່ງຈະເຮັດໃຫ້ເຮົາໄດ້ຮັບຄວາມສຸກ, ຄວາມຈະເລີນໃນຊີວິດ, ບໍ່ວ່າພົບນີ້, ບໍ່ວ່າພົບໜ້າ, ບໍ່ວ່າຊາດຕໍ່ໆໄປ. ຈະເລີນພອນ.